ດີ, ມື້ນີ້ຈະມາແນະນຳວິທີການລາຍງານຜົນຂອງການຕອບ, ເຊິ່ງໂປຣແກຣມພວກເຮົາຈະປະມວນຜົນວ່າຄວາມຍາກງ່າຍຂອງຄຳຕອບແຕ່ລະຂໍ້ ໂດຍອີງໃສ່ຜົນການຕອບຂອງນັກສອບເສັງ. ກ່ອນອື່ນໝົດກໍຕ້ອງໄດ້ມີຮູບພາບຂອງເຈ້ຍໝາຍຄຳຕອບ, ຄືເຮົາປະຕິບັດຕາມຂັ້ນຕອນເນາະ, ກັ່ນກອງ, ໃສ່ຂະໜານຕອບ, ກວດໃຫ້ຄະແນນ, ເອົາຊື່ນັກສຶກສາໃສ່ ແລ້ວກໍລາຍງານຜົນການຕອບຂອງນັກຮຽນເປັນລາຍວິຊາຫັ້ນເນາະ. ຄືຕົວຢ່າງສູນຕົວນີ້ແມ່ນເຮົາສາມາດໃຫ້ມັນລາຍງານ, ອັນນີ້ຈະແມ່ນຜົນຂອງການຕອບຂອງນັກສອບເສັງແຕ່ລະຄົນເນາະ ທີ່ວ່າໄດ້ຄະແນນເທົ່າໃດ, ສະຫຼຸບຫຍໍ້ຢູ່ນີ້. ບາດນີ້ກໍລະນີຂອງພວກເຮົາທີ່ຈະມາແນະນຳມື້ນີ້ແມ່ນການລາຍງານຂອງຄຳຖາມແຕ່ລະຂໍ້ວ່າມີຄວາມຍາກຄວາມງ່າຍສ່ຳໃດເນາະ ໂດຍອີງໃສ່ຜົນຂອງການຕອບຂອງນັກສອບເສັງ. ເມນູທີ່ເຮົາຈະເຂົ້າກໍຄືເມນູລາຍງານ ແລ້ວກໍເລືອກວິເຄາະຄຳຖາມ. ຈາກນັ້ນເຮົາກໍເລືອກວິຊາທີ່ເຮົາຕ້ອງການ, ເລືອກຫົວບົດທີ່ເຮົາຕ້ອງການວິເຄາະ. ຈາກນັ້ນກໍຄລິກໃສ່ເມນູເລີ່ມຕົ້ນວິເຄາະ. ໂປຣແກຣມກໍຈະເຮັດວຽກສັງລວມຜົນການຕອບຂອງຄຳຖາມຂໍ້ນີ້ວ່າມີຈຳນວນຜູ້ທີ່ຕອບຖືກຈັກຄົນ ທຽບໃສ່ຈຳນວນນັກສອບເສັງທັງໝົດຂອງສູນນັ້ນເນາະ ແລ້ວກໍຈະຕີເປັນເປີເຊັນ ເປັນຄຸນຄ່າວ່າມັນຍາກມັນງ່າຍ ແລ້ວກໍຈະລາຍງານໃຫ້ຮູ້ເລີຍເນາະວ່າຄຳຖາມຂໍ້ທີ 1 ນີ້ ມັນເປັນແນວໃດເນາະ, ມັນງ່າຍໂພດບໍ່, ຄ່ອນຂ້າງງ່າຍ ຫຼືວ່າຍາກ, ຍາກໂພດ ຫຼືວ່າຄ່ອນຂ້າງຍາກເນາະ, ກໍຈະມີຜົນການຕອບໂດຍອີງໃສ່ຕົວເລກນີ້ເນາະ. ກໍລະນີທີ່ເຮົາຕ້ອງການດຶງອອກມາເປັນໄຟລ໌ຂໍ້ມູນ ກໍສາມາດເຮັດໄດ້ສອງວິທີ. ວິທີທີໜຶ່ງແມ່ນເຮົາເອົາເມົາສ໌ຄລິກໃສ່ບໍລິເວນໃດໜຶ່ງຂອງຕາຕະລາງ ແລ້ວກົດ Control ກັບຕົວ A ກົດ Control ກັບຕົວ C ອີກບາດໜຶ່ງເນາະ. ຈາກນັ້ນເຮົາກໍສາມາດເອົາໄປວາງໃສ່ໄຟລ໌ Excel ເພື່ອດຶງເອົາໄປນຳໃຊ້ ປັບໃຫ້ມັນເໝາະສົມຕາມຟໍແມັດທີ່ເຮົາຕ້ອງການເນາະ. ຫຼືອີກວິທີໜຶ່ງແມ່ນເຮົາສາມາດຄລິກໃສ່ເມນູສົ່ງອອກເປັນ Excel ນີ້ເນາະ. ໂປຣແກຣມກໍຈະປະມວນ ແລະ ກໍສ້າງເປັນໄຟລ໌ Excel ຕົວໜຶ່ງຂຶ້ນມາໃຫ້ເຮົາເປັນອີກໄຟລ໌ໜຶ່ງ ໂດຍທີ່ວ່າລາຍງານຜົນຕາມສູນທີ່ເຮົາເລືອກ, ວິຊາທີ່ເຮົາເລືອກ, ຫົວບົດທີ່ເຮົາເລືອກ ແລ້ວກໍຈຳນວນຂໍ້. ຈາກນັ້ນເຮົາກໍເອົາຕົວນີ້ສາມາດເຊບໄຟລ໌ ແລ້ວເອົາໄປຕໍ່ກັນເປັນແຂວງກໍໄດ້ ຫຼືວ່າຈະເອົາໄປວິເຄາະຜົນການຕອບ. ການລາຍງານຄວາມຍາກງ່າຍຂອງຈຳນວນຂອງຂໍ້ຄຳຖາມແມ່ນກໍຊິມີປະມານນີ້. ຂໍຂອບໃຈ.